ຂ້ອຍກໍຈັບກ້ອງແມ່ນເບິ່ງກັບນີ້ ກັບລັນລ່າງໜຶ່ງ ຕະລັນບໍ່ຕິດພີ່ນ້ອງ. ນີ້ຕໍ່ນົກກົດນີ້ນະ ແຕ່ໄປເບິ່ງຍ້ອນຫຼັງເດີພີ່ນ້ອງເອີຍ ເສຍດາຍ ວາງກັບໄວ້ສອງລ່າງໄດ໋. ນີ້ວາງກັບໄວ້ສອງລ່າງ ລ່າງນີ້ບໍ່ລັນນີ້ ສະພັດລ່າງນີ້ນະມັນລັນນີ້ ແຕ່ວ່າບໍ່ຕິດນີ້ ແຕ່ໄປເບິ່ງຍ້ອນຫຼັງ ອັນນ່າ ບ່າວຈັນຕັ້ງກ້ອງໄວ້ເດີ ບາງເທື່ອກໍມັນຜິດປົກກະຕິ ຜິດພາດແນວໃດຈັ່ງບໍ່ຖືກ ຄ່ອຍໄປຕິດຕາມຮັບຊົມຕໍ່ໄປເລີຍພີ່ນ້ອງ. ຄັບ ທັກທາຍສະບາຍດີພີ່ນ້ອງ ມື້ນີ້ຕອນແລງໆແລ້ວເດນີ້ ອອກມາເຂົ້າປ່າຫາຕໍ່ນົກພີ່ນ້ອງເອີຍ ຕໍ່ນົກກົດ ຮອດ 4-5 ໂມງແລງລະ ກໍບໍ່ຮູ້ວ່ານົກຈະມາຫຼືບໍ່ມາກໍບໍ່ຮູ້ພີ່ນ້ອງເອີຍ ກໍມາຫາຢູ່ຫາກິນເຂົ້າປ່າ ຫາອາຫານຄືເກົ່ານີ້ແຫຼະພີ່ນ້ອງເອີຍ ໝານບໍ່ໝານກໍຄອຍເບິ່ງຕິດຕາມກັນ ກຳລັງຕໍ່ເນາະ ກຳລັງເຄຍບ່ອນນີ້ເນາະ ນີ້ ເຮົາກໍຈະເຄຍຢູ່ນີ້ແຫຼະ ເຄຍມັນເປັນແປນແບບນີ້ໜ້ອຍໜຶ່ງນະ ເອົາກັບມາ ເອົາມາກັບມາສີ່ອັນນະ ຈະໃສ່ແຕ່ຢູ່ນີ້ແຫຼະ ສອງສາມອັນນີ້ແຫຼະເນາະ ຍັດໃສ່ກ່ອນ. ຕົວນີ້ແຫຼະ ເວລາເຮົາສຽບເຍື່ອຂຽດ ມັນຈະຍາກໜ້ອຍໜຶ່ງນະ ຂາມັນນະ ມັນຕີງໄປຕີງມາ ແລ້ວມັນມື່ນແດ່ພີ່ນ້ອງເອີຍ ມື່ນ ຢາກສຽບຍາກໜ້ອຍໜຶ່ງ ເຮົາກໍພະຍາຍາມເຮັດໃຫ້ ສຽບໄປສຽບມາເຂົ້າແຕ່ຂາດຽວບາດນີ້ນະ. ບາດນີ້ກໍເອົາເຄື່ອງສຽງແລະຈົກອອກມານີ້ລະ ເຫັນຊິຕໍ່ນີ້ລະ ກວາດເກັ່ງໆ ກໍປະຢູ່ໃກ້ໆຫັ້ນລະ ເຄື່ອງສຽງກໍໄດ້ ປະຢູ່ໃກ້ໆ ໝໍ້ໄຟໄດ້ປະຢູ່ໃກ້ໆຫັ້ນ ເອົາ ແລ້ວກໍປະໃກ້ ແລ້ວກໍເຄຍໆໃບໄມ້ເນາະ ປົກດີໆນະ ກໍປົກດີໆໄວ້ເນາະ ກຽມຊິຕໍ່ເລີຍບາດນີ້ນະ ໄປ ໃສ່ສອງຫຼັງແປະກັນນີ້ນະ ສຽບເຍື່ອຂຽດໄວ້ພີ່ນ້ອງເນາະ ແລ້ວເຄື່ອງສຽງຕັ້ງຢູ່ນີ້ລະ ເຮົາຈະ ບາດນີ້ຈະເປີດເຄື່ອງສຽງກ່ອນພີ່ນ້ອງ ເບິ່ງນຳກັນ. ພີ່ນ້ອງເບິ່ງດີໆ ເບິ່ງເດີ ມັນຊິເຫັນບໍ່? ມັນເຂົ້າມາໄວໆນະພີ່ນ້ອງ ມີແຕ່ກະພິບ ພິບຕາດຽວນະ ມັນແບບມາລັບໜຶ່ງແບບບອດນີ້ແຫຼະກະ ບ່ອນດຽວ. ດຽວນີ້ເຮົາກໍຕໍ່ຢູ່ນີ້ແຫຼະພີ່ນ້ອງເອີຍ ແຕ່ບ່າວຈັນກໍນີ້ ເຫັນບໍ່ພີ່ນ້ອງ ນີ້ໆ ເຫັນບໍ່? ມັນມີແຕ່ພິບຕາດຽວນະ ມັນລົງຢູ່ຫັ້ນ ແຕ່ວ່າບໍ່ໄດ້ເຫັນຊັດ ແຕ່ວ່າມັນລັບຫຍ້າໜ້ອຍໜຶ່ງແດ່ ມັນຈະລັບຫຍ້ານະ ໂອ້ ໝາຍເຮົາເຊັດແປນຫຼາຍກໍຢ້ານອັນນັ້ນ ມັນຈະເຫັນກ້ອງເຮົາ ກໍເລີຍວ່າໂຮມໆໜ້ອຍໜຶ່ງ ບໍ່ຊັດ ພໍດີຟາກອັນນ່າ ກົງກັນຂ້າມທາງນີ້ນະພີ່ນ້ອງ ມັນມາລັບໜຶ່ງບ່ອນທາງນີ້ນະ. ໄປ ບ່າວຈັນຈະເຂົ້າມາເກັບເອົາເຄື່ອງສຽງກ່ອນ ພີ່ນ້ອງເອີຍ. ມັນລົງແລ້ວພີ່ນ້ອງ ລົງແຕ່ວ່າບໍ່ຕິດພີ່ນ້ອງເອີຍ. ເຂົ້າມາເກັບເຄື່ອງສຽງເນາະພີ່ນ້ອງ. ໄປ ຈັ່ງຄ່ອຍມາເບິ່ງນຳກັນວ່າມັນລັ່ນເປັນແບບໃດ ແລະເຂົ້າແບບໃດ ມາແບບໃດ. ໄປເບິ່ງກັບດັກເຮົາກ່ອນ ເປັນຈັ່ງໃດເນາະພີ່ນ້ອງ. ເອົ້າ ຂ້ອຍກໍຍ່າງອອກມາແລ້ວບາດນີ້ນະ ຍ່າງອອກມາໝອຍໆໆໆ ແລ້ວມາສ່ອງເບິ່ງແຫຼະ. ເບື້ອງໜຶ່ງກໍແມ່ນເປ້ຖົງ ເບື້ອງໜຶ່ງກໍແມ່ນຈັບມີດ. ໄດ້ບາດນີ້ນີ້ ເບິ່ງແມ່ນຍັງຈະເກັບກັບກໍບໍ່ເກັບ ຍັງຍ່າງອອກມາອີກ ຂ້ອຍກໍໄດ້ເນາະ ລາວຈັນກໍໄດ້. ຈັ່ງໄປຈັບກ້ອງຍົກຂຶ້ນມາ ນີ້ ລັ່ນລາງໜຶ່ງພີ່ນ້ອງເອີຍ. ມັນລັ່ນແບບໃດ ເຮົາບໍ່ເຂົ້າໃຈນີ້. ຄືເມື່ອກີ້ຕັ້ງກ້ອງໄວ້ແລ້ວມັນກະພິບຕາດຽວໜຶ່ງນະ ມັນລັ່ນຜິດພາດຈັ່ງໃດ? ແຕ່ວ່າໂຕນີ້ບໍ່ລັ່ນ ໂຕນີ້ນະລັ່ນ. ນັ້ນ ເຫຍື່ອຂຽດກໍບໍ່ຢູ່ເລີຍ ມັນເອົາໄປກິນແລ້ວ ຫຼືວ່າມັນໂດດອອກໄປກໍບໍ່ຈັກພີ່ນ້ອງ. ເຮົາກໍເຮັດດີໆໄວ້ ມັນມາໄດ້ຈັ່ງໃດ ໄປໄດ້ຈັ່ງໃດເນາະ. ປົກກະຕິກໍບໍ່ເຄີຍພາດນະ ນີ້ພີ່ນ້ອງເບິ່ງແມ ເຮົາກໍຈັບນີ້ຢູ່ ກໍບໍ່ເຄີຍພາດ ມັນລັ່ນໆຜິດປົກກະຕິເວີຍ. ໂອ້ຍ ເປັນຕາເສຍດາຍຢູ່ເນາະ. ລັ່ນແນວໃດເນາະບາດນີ້. ຊ່າງເຮັດແນວໃດແລ້ວບາດນີ້ ມັນກໍບໍ່ໝານແລ້ວ. ກໍຂ້ອຍກໍວ່າຈະຄິດໃຈວ່າຈະຊອກເບິ່ງກ່ອນ ເກັບກັບແລ້ວ ແລ້ວຂ້ອຍຈະຊອກຫາເບິ່ງກ່ອນພີ່ນ້ອງເນາະ. ຈະຊອກເບິ່ງ ບາງເທື່ອມັນໄປເຫງົາຕາຍຢູ່ບ່ອນອື່ນກໍບໍ່ຈັກ ຟັດໄປແລ້ວມັນກໍແບບວ່າໄປບາດຕາຍບ່ອນອື່ນກໍຍັງມີບາງເທື່ອນະ. ບາງເທື່ອອອກໄປໄດ້ ແຕ່ວ່າໂຕໜຶ່ງຫັ້ນ ອອກໄປຢູ່ເທິງຫັ້ນລະ ບໍ່ຈັນໄປນັ່ງຢູ່ນອກນີ້ຊື່ໆໄດ໋ ນັ່ງຢູ່ນີ້ລະ ຈັກປະມານຍ່າງອອກໄປແປັບດຽວບາດໜຶ່ງນະ ບິນອອກໄປທາງເທິງພຸ້ນລະ. ຈັກແມ່ນໂຕນັ້ນບໍ່ກໍບໍ່ຮູ້ ໂຕໃດກໍລັ່ນໄວ້ບໍ່ຕິດພີ່ນ້ອງເອີຍ. ເສຍດາຍເວີຍ ວ່າຈະຫາຊອກເບິ່ງກໍໄດ້ ເປັນແນວໃດກໍຈຶ່ງຄ່ອຍຈະຖ່າຍໃຫ້ເບິ່ງເນາະພີ່ນ້ອງເນາະ. ຄັນວ່າຊອກໄດ້ແລ້ວກໍໝານ ຄັນວ່າມີບ່ອນຕາຍຢູ່ແຖວນີ້ນະ ຄັນບໍ່ໄດ້ແລ້ວກໍຖືວ່າຂໍຈົບຄລິບໄວ້ສ່ຳນີ້ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປ. ສຳລັບຄລິບນີ້ກໍຈັ່ງຄ່ອຍເບິ່ງຍ້ອນຫຼັງນຳກັນວ່ານົກມາແນວໃດ ເປັນແນວໃດນະ ຈັ່ງຄ່ອຍເບິ່ງນຳກັນເດີພີ່ນ້ອງເນາະ. ເອົາ ຂໍຂອບໃຈພີ່ນ້ອງເຂົ້າມາຮັບຊົມ ບາຍບາຍພີ່ນ້ອງ. ກົດໄລກົດແຊເດີ ສາຍຢູ່ຫາຢູ່ຫາກິນ ສາຍລ່າຫາກິນຂອງເຮົານະພີ່ນ້ອງເອີຍ. ກໍເຂົ້າປ່າຄືເກົ່າຫັ້ນລະ ຄົນເກົ່າຄົນເດີມກໍເຂົ້າປ່າຫາກິນຫັ້ນລະ ຕາມທີ່ວ່າສະໄຕຂອງເຮົາ ພໍມີຄວາມສາມາດຫາກິນໄດ້ຫຍັງກໍເຮົາກໍຫາໄປປະມານນີ້ໄດ໋ພີ່ນ້ອງ. ຂອບໃຈພີ່ນ້ອງ.